ບາຍດີ ສະບາຍດີເດີ. ເປັນຈັ່ງໃດພີ່ນ້ອງເຮົາ ໝູ່ຄູ່ ຢູ່ທາງບ້ານພຸ້ນຫັ້ນຮ້ອນຢູ່ບໍ່? ແຕ່ວ່າຢູ່ເມືອງນີ້ ເມືອງນີ້ເຂົາເຈົ້າເອີ້ນວ່າເມືອງຊາການໍ ລັດເທັກຊັສ ເພາະວ່າພວກເຂົາເຈົ້າມາຕັ້ງຖິ່ນຖານຢູ່ເມືອງນີ້ນີ້ນະ ເຂົາເຈົ້າມາຈາກເມືອງຊາການໍ ລັດມິຊິແກນ ເຂົາເຈົ້າມາຢູ່ນີ້ ແລ້ວເຂົາເຈົ້າຄິດຮອດບ້ານເຂົາເຈົ້າ ເຂົາເຈົ້າກໍເລີຍເອີ້ນບ້ານແຖວນີ້ວ່າເມືອງຊາການໍ. ເທົ່ານັ້ນລະ ຢູ່ອາເມລິການີ້ ອັນນີ້ລັດເທັກຊັສ. ດຽວນີ້ 3 ໂມງເຄິ່ງຕອນແລງ ຕ້ອງແມ່ນຕອນແລງເນາະ 3 ໂມງເຄິ່ງຕອນສວຍ. ອາກາດດຽວນີ້ 96 3 ໂມງເຄິ່ງຕອນສວຍເດີ 96 ດີກຣີ ຮ້ອນໄໝ້. ຄັນໄປຢູ່ທາງອັນບໍ່ມີແດດຮົ່ມຫັ້ນນະ ເປັນຊີ້ນແຫ້ງໂລດ. ແຕ່ວ່າຮ້ອນປານໃດເຮົາກໍຕ້ອງປົກປ້ອງແຂນໜັງເຮົາເນາະ. ເຮົາອອກສວນເຮົາກໍຕ້ອງເຮັດຈັ່ງຊີ້ຕະຫຼອດລະ. ມື້ນີ້ຊິມາເວົ້າເລື່ອງສວນ ຈະເວົ້າເລື່ອງສວນສູ່ຟັງເດີ ວ່າຜູ້ໃດເຄີຍຮູ້ຈັກລະບໍ່ ໝາກອັນນີ້ນີ້ ໂຕນີ້ 9 ປີລະ ເຮົາຊື້ມານີ້ນະ. ຊື່ມັນຫັ້ນແມ່ນ Miracle ຄື Miracle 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 ໂອເຄ Miracle Berry ມັນເປັນຄືໝາກເບີຣີ. ມັນສຸກລະໝາກມັນຊິສີແດງ ນີ້ມັນຕົກແລ້ວ. ໝາກມັນຈະເປັນຈັ່ງຊີ້ນີ້ລະ ໝາກສີແດງເຕັມນີ້. ມື້ນີ້ຈະໄດ້ເກັບເດີ ຈະເອົາໃຫ້ເບິ່ງວ່າໝາກມັນເປັນຈັ່ງໃດ. ໝາກມັນເປັນແບບນີ້ເດີ. ຕົ້ນມັນນີ້ຊິພາໄປເບິ່ງ. ພີ່ນ້ອງເຄີຍເຫັນບໍ່? ໝູ່ຄູ່ເຄີຍເຫັນບໍ່? ອັນນີ້ນີ້ເດີ ນີ້ລະ ມັນສຸກມາມັນຈະແດງ ມັນມີຫຼາຍໄດ໋ ມັນມີເຕັມຕົ້ນດຽວນີ້. ອັນນີ້ຊື້ມາປູກ 9 ປີແລ້ວ ປະມານ 8 ຫຼື 9 ປີເນາະ ກໍບໍ່ຈື່ໄດ້ປານໃດ. ໂອເຄເນາະ ອັນນີ້ແມ່ນສວນເຮົາ. ເຄື່ອງຂອງບາງອັນຢູ່ສວນນີ້ຈະຂາຍ. ນີ້ຕົ້ນໝາກເຜັດນີ້ຕົ້ນໃຫຍ່ຫຼາຍ ຜູ້ໃດເຫັນລະຊື້ຊ່ວຍແດ່ເດີ. ມັນຢູ່ 10 ກາລອນເດ້ ຄູ່ນີ້ຄູ່ໃຫຍ່ໃດ໋. ເບິ່ງນີ້ເຕັມສຸກແລ້ວ. ບໍ່ຕ້ອງຊື້ດອກ ບໍ່ຕ້ອງຊື້ມາປູກ ຫົດນ້ຳໃຫ້ມັນເມື່ອຍ. ຄືຢູ່ເທັກຊັສນີ້ ອາກາດຮ້ອນ ຫົດນ້ຳປານໃດມັນກໍບໍ່ໄດ້. ບາງຄົນຫັ້ນມັນເປັນແຕ່ດອກ ແລ້ວມັນດອກອອກມາແລ້ວມັນກໍຫຼົ່ນ ມັນບໍ່ເປັນໝາກໃຫ້ຊ້ຳ. ຜູ້ໃດມັກກິນເຜັດນີ້ ມາຊື້ເອົາແບບນີ້ໄປໂລດ. ຊິຂາຍຕົ້ນ 50 ມັນຕົ້ນໃຫຍ່ຫຼາຍ ໝາກເຕັມ. ແລ້ວພວກກຳລັງຊິເປັນໝາກຫັ້ນກໍເຕັມຢູ່. ຕົ້ນທາງຂ້າງໄປຫັ້ນ ຄຸ 3 ກາລອນ ໂຕນັ້ນຊິຂາຍ 25 ດອນເດີ ຂາຍແບບດິສຄາວ. ອັນນີ້ມັນໝາກຂີ້ຫູດ ໃບຂີ້ຫູດ ໝາກເຕັມຢູ່ນີ້. ອັນນີ້ບໍ່ຂາຍ ແຕ່ວ່າຄັນຜູ້ໃດສົນໃຈຢາກໄດ້ໝາກມັນ ເອົາໄປເຮັດນ້ຳສະຫົວ ຢາສະຫົວບໍ່ ຫຼືວ່າຕ້ອງການໃບມັນ ຊື້ຊ່ວຍແດ່ເດີ. ຊິເອົາເຄິ່ງໜຶ່ງຂອງຕະຫຼາດ. ຕະຫຼາດເອົາພາວໜຶ່ງເທົ່າໃດ ຊິເອົາເຄິ່ງໜຶ່ງຂອງອັນນັ້ນໃບ. ເຮົາປູກອໍແກນິກເດີ. ຕົ້ນມັນນີ້ບໍ່ໄດ້ຂາຍ ຕົ້ນມັນນີ້ມີສາມຕົ້ນ ມັນຕາຍສອງຕົ້ນ. ຂອງຢູ່ໃນສວນນີ້ຂາຍໝົດເດີ ຜູ້ໃດຢາກຊື້ຊ່ວຍອັນໃດກໍຂາຍ ຈະຂາຍໝົດ ມັນຫຼາຍ ຊື້ມາປູກ. ແລ້ວຄ່າຫົດນ້ຳເນາະ ບໍ່ເວົ້າກັນເດີ. ຊ່ວຍອັນຄ່ານ້ຳ ຄ່າດິນ ຄ່າແຮງງານ ຊື້ຊ່ວຍແດ່ເດີ. ອັນນີ້ແມ່ນຕົ້ນໝາກເດື່ອຝຣັ່ງ ເຂົາເຈົ້າເອີ້ນຫັ້ນນະ. ນີ້ ຈະຕັດເປັນງ່າ ແລະ ເຮັດເປັນຕົ້ນ. ຖ້າຜູ້ໃດຢາກໄດ້ຕົ້ນຫັ້ນຈອງເອົາເດີ. ມັນບໍ່ມີຂາຍຢູ່ຕະຫຼາດ ຄັນໂຕເຂົາເຈົ້າຂາຍຫັ້ນກໍບໍ່ແຊບ. ມັນບໍ່ເປັນຕາກິນ ເຂົາເຈົ້າຕ້ອງບິດອ່ອນ. ອັນນີ້ສຸກເຕັມແລ້ວ. ຜູ້ໃດຢາກຊື້ໝາກມັນໄປກິນຫັ້ນ ຕ້ອງມາເອົາຢູ່ກັບເຮືອນ ເອົາສົ່ງບໍ່ໄດ້. ຄັນບິດໃສ່ກ່ອງແລ້ວມັນກໍ ເປືອກມັນຢາກເປື່ອຍຫັ້ນນະ ເພາະວ່າຂອງອັນນີ້ເຂົາເຈົ້າບິດຂາຍບໍ່ໄດ້. ໝາກຫຸ່ງຈົ່ງໄວ້ຕຳ ໝາກຫຸ່ງຫັ້ນບໍ່ຂາຍດອກ ເພາະວ່າຢູ່ຕະຫຼາດມັນມີຫຼາຍ. ບັດນີ້ເຮົາກັບມາເວົ້າເລື່ອງໝາກອັນນີ້ເນາະ ເລື່ອງໝາກເບີຣີນີ້. ໂອ້ ຂໍໂທດ ເຂົ້າໄປເວົ້າຢູ່ໃນເຮືອນ ເພາະວ່າດຽວນີ້ຮ້ອນຫຼາຍ ຄິດວ່າຊິເວົ້າຢູ່ນອກສວນ ແຕ່ວ່າຮ້ອນໂພດ ກໍເລີຍຊິຂໍໄປເວົ້າຢູ່ໃນເຮືອນ. ອັນນີ້ແມ່ນໝາກເບີຣີ ຖ້າກິນແລ້ວໄປກິນສົ້ມ ໝາກຫຍັງກະຢ່າ ຄັນສົ້ມຫັ້ນນະ ມັນຈະຫວານໄປໝົດ. ໂອເຄ ຂໍເຂົ້າໄປໃນເຮືອນເນາະ ຊິມາເວົ້າຕໍ່.